ເປີດການສອບເສັງນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ລະດັບນະຄອນຫຼວງວຽງຈັນ. ພິທີເປີດການສອບເສັງນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ລະດັບນະຄອນຫຼວງວຽງຈັນ ປະຈຳສົກຮຽນ 2025 ແລະ 2026 ຈັດຂຶ້ນໃນວັນທີ 3 ມີນາ 2026 ທີ່ໂຮງຮຽນ ມສ ວຽງຈັນ ນະຄອນຫຼວງວຽງຈັນ. ໂດຍມີທ່ານ ທະວີໄຊ ເມົາຊົມພູ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ລີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ພ້ອມດ້ວຍຄະນະນຳຫ້ອງການ, ຄະນະອຳນວຍການຂະແໜງການ, ພະນັກງານຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ ທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ກ່າວວ່າ, ຈຸດປະສົງເພື່ອເປັນການຈັດຕັ້ງປະຕິບັດແຜນພັດທະນາສຶກສາຂອງພະແນກສຶກສາທິການ ແລະ ກິລາ, ວາງອອກແນໃສ່ຍົກສູງຄຸນນະພາບຂອງການສຶກສາໃຫ້ເທົ່າທຽມກັບສາກົນເທື່ອລະກ້າວ, ເພື່ອສ້າງຂະບວນການໃຫ້ນັກຮຽນໄດ້ມີໂອກາດເຂົ້າຮ່ວມການແຂ່ງຂັນໃນແຕ່ລະຂັ້ນ, ສົ່ງເສີມການຮຽນການສອນຢູ່ໃນສາຍສາມັນສຶກສາ, ໂດຍສະເພາະແມ່ນຊັ້ນປະຖົມ ແລະ ມັດທະຍົມໃນທົ່ວນະຄອນຫຼວງ ໃຫ້ມີບັນຍາກາດຟົດຟື້ນ, ມີລັກສະນະແຂ່ງຂັນ, ເຮັດໃຫ້ຂະບວນການສອນດີຮຽນເກັ່ງ ເຊິ່ງນອນຢູ່ໃນສາມຂໍ້ແຂ່ງຂັນຂອງກະຊວງສຶກສາທິການ ແລະ ກິລາ ວາງອອກປາກົດຜົນເປັນຈິງ, ເພື່ອສ້າງໂອກາດໃຫ້ນັກຮຽນທີ່ມີພອນສະຫວັນໄດ້ສະແດງອອກດ້ານຄວາມຮູ້ຄວາມສາມາດ ແລະ ຫົວຄິດປະດິດສ້າງຂອງຕົນເອງ ໃນວິຊາຮຽນພາສາລາວ, ຄະນິດສາດ, ວິທະຍາສາດ ແລະ ສິ່ງແວດລ້ອມ ສຳລັບຊັ້ນ ປ.5, ວິຊາພາສາລາວ, ວັນນະຄະດີ, ຄະນິດສາດ, ເຄມີສາດ, ຟີຊິກສາດ ສຳລັບຊັ້ນມັດທະຍົມ ມ.4 ແລະ ມ.7 ເພື່ອຈັດການຍ້ອງຍໍຊົມເຊີຍຜູ້ບໍລິຫານໂຮງຮຽນທີ່ມີຄວາມຫ້າວຫັນເອົາໃຈໃສ່ການປະຕິບັດໜ້າທີ່ໃນການບໍລິຫານໂຮງຮຽນ, ຍ້ອງຍໍຄູອາຈານທີ່ເອົາໃຈໃສ່ໃນການສິດສອນ ແລະ ນ້ອງນັກຮຽນທີ່ເອົາໃສ່ໃນການຮ່ຳຮຽນ, ທັງເປັນການຄັດເລືອກເອົານັກຮຽນເກັ່ງອັນດັບທີ 1, ອັນດັບທີ 2, ອັນດັບທີ 3 ແລະ ລາງວັນຊົມເຊີຍ ເປັນຕົວແທນຂອງນ້ອງນັກຮຽນທົ່ວນະຄອນຫຼວງວຽງຈັນ ສຳລັບມັດທະຍົມ ມ.4 ແລະ ມ.7. ພາຍຫຼັງສອບເສັງຄັດເລືອກຂັ້ນເມືອງແລ້ວ, ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຄັດເລືອກນັກຮຽນເພື່ອເປັນຕົວແທນເຂົ້າຮ່ວມການສອບເສັງຂັ້ນນະຄອນຫຼວງວຽງຈັນ ວິຊາລະຫ້ານ້ອງ, ອີງຕາມສະພາບຄວາມເປັນຈິງຂອງແຕ່ລະເມືອງ. ຜ່ານການສອບເສັງແຕ່ລະຂັ້ນເຫັນວ່າມີລັກສະນະຟົດຟື້ນດີ, ຄູອາຈານ, ນ້ອງໆນັກຮຽນກໍມີຄວາມສົນໃຈຕັ້ງໜ້າເຂົ້າຮ່ວມ. ພາຍຫຼັງສຳເລັດການແຂ່ງຂັນແຕ່ລະເມືອງ ກໍໄດ້ຈັດຕັ້ງພິທີສະຫຼຸບ ແລະ ຍ້ອງຍໍຢ່າງສົມກຽດ. ແຂ່ງຂັນລະດັບນະຄອນຫຼວງວຽງຈັນໄດ້ຈັດການສອບເສັງຂຶ້ນ ໂດຍມີນັກຮຽນສອບເສັງທັງໝົດ 726 ນ້ອງ, ຍິງ 510 ນ້ອງ, ຈັດເປັນ 29 ຫ້ອງສອບເສັງ ໃນວັນທີ 3 ມີນາ 2026 ທີ່ໂຮງຮຽນ ມສ ວຽງຈັນ. ໃນນັ້ນ, ຂັ້ນ ປ.5 ຈຳນວນນັກສອບເສັງມີ 228 ນ້ອງ, ຍິງ 155 ນ້ອງ, ຈັດເປັນເກົ້າຫ້ອງສອບເສັງ. ແຕ່ລະວິຊາມີ ວິຊາພາສາລາວ, ວິຊາຄະນິດສາດ, ວິຊາວິທະຍາສາດ ແລະ ສິ່ງແວດລ້ອມ. ຂັ້ນ ມ.4 ຈຳນວນນັກສອບເສັງມີ 248 ນ້ອງ, ຍິງ, ວິຊາສອບເສັງມີ ພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ, ເຄມີສາດ. ຂັ້ນ ມ.7 ຈຳນວນນັກສອບເສັງມີ 260 ນ້ອງ, ຍິງ 180 ນ້ອງ, ຈັດເປັນ 10 ຫ້ອງສອບເສັງ. ແຕ່ລະວິຊາມີ ພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ, ເຄມີສາດ. ພາຍຫຼັງສຳເລັດການຈັດຕັ້ງແຂ່ງຂັນສອບເສັງຄັ້ງນີ້ແລ້ວ, ກໍຈະໄດ້ຄັດເລືອກເອົານັກຮຽນເກັ່ງອັນດັບທີ 1 ແລະ ອັນດັບທີ 2 ຂອງແຕ່ລະວິຊາ ແລະ ແຕ່ລະຊັ້ນຂອງ ມ.4 ແລະ ມ.7 ເພື່ອເຂົ້າສອບເສັງນັກຮຽນເກັ່ງລະດັບຊາດ, ເຊິ່ງຈະໄດ້ຈັດການສອບເສັງໃນລະຫວ່າງເດືອນມີນາ ປີ 2026.